ອື່ນໆ ແລະ ຢາກເກັບພາສີ. ບໍ່ຢາກໃຫ້ພວກຊາດທີ່ວ່າເຂົາເປັນກຣີນແລນນັ້ນໄດ້ພາສີ. ເພິ່ນຊິໄປເກັບເອົາພາສີຈາກທຣຳ ເລື່ອງຂອງມັນເດີ. ເລິກໆແລ້ວ ແດນມາກນີ້ນະ ຈະເກັບພາສີຈາກທຣຳ ວ່າດິນຂອງໂຕເອງ ໄປຈອງໄວ້ຊື່ໆ ວ່າດິນຂອງໂຕເອງ ແຕ່ບໍ່ໄດ້ໄປພັດທະນາ. ແດນມາກບໍ່ໄດ້ໄປພັດທະນາ ແຕ່ທຣຳລາວເວົ້າຫັ້ນນະ ມັນຖືກແລ້ວ. ອີຕາທຣຳລາວຊິໄປພັດທະນາ ລາວເວົ້າເປັນໆ ລາວເວົ້າຈົງໆ ແຕ່ລາວເຮັດຫຼືບໍ່ເຮັດເປັນເລື່ອງໜຶ່ງ. ແຕ່ຢູໂຣບເປັນບ້າບາດນີ້ ບ້າໜັກ ບ້າຈົນຊິເຮັດສົງຄາມກັບອາເມລິກາ. ເປັນສົງຄາມສັກສີວ່າຊັ້ນໄປ. ຝຣັ່ງຊິຍົກສັກສີຂຶ້ນມາທຽບອາເມລິກາ. ເຢຍລະມັນຫຼົງທາງບໍ? ຍັງ. ເຢຍລະມັນຍັງບໍ່ໄດ້ໄລ່ທະຫານອາເມລິກາອອກຈາກຢູໂຣບ. ຍັງບໍ່ໄດ້ໄລ່ອາເມລິກາຈາກຢູໂຣບ. ອາເມລິກາຍັງບໍ່ໄດ້ຖອນທັບອອກຈາກຢູໂຣບ. ແຕ່ໃນເມື່ອວ່າເຫັນອັນຢູໂຣບລວມທັບໂດຍບໍ່ມີອາເມລິກາ ເຮັດເອງ ຊ້ອມລົບເອງ ແຍກຈາກອາເມລິກາ ມັນເລີຍເປັນຊ່ອງວ່າງໃຫ້ພໍ່ຕູ້ທຣຳຖອນທະຫານອອກມາໄວໆ. ຂ້ອຍກໍພ້ອມໃຫ້ຖອນເລີຍ. ຖອນອອກມາ ຫຼືວ່າຖອນໄປຢູ່ຢູເຄຣນພຸ້ນໄປ. ພໍ່ຕູ້ທຣຳເອົາທະຫານອາເມລິກາໄປຢູ່ຢູເຄຣນເບິດ ແລ້ວກໍເຊັນສັນຍາກັບບັກປູຕິນ ແລ້ວກໍຈົບ. ຢູ່ໃນໃສກໍມີແຫຼ່ງເບິດ. ອັນຄົນມັນເວົ້າຫັ້ນນະວ່າເຂົາຊິໄປເອົານ້ຳມັນ ວ່າເຂົາຊິໄປເອົາບໍ່ແຮ່ ໃນໃສກໍມີໝົດ. ປະເທດລາວເຂົາບໍ່ໄດ້ເຮັດສົງຄາມ ແຕ່ເຂົາຈົກຕັບເຈົ້າເບິດ ເຂົາເອົາເບິດ. ນອມຈອນວ່າ Trump is criminal, liar, dishonest person. ອັນນີ້ແຮ່ງໄປກັນໃຫຍ່ ນອມຈອນ ເຈົ້າໄປກັນໃຫຍ່ແລ້ວ. ເຈົ້າໄປກັນໃຫຍ່ເດີ. ກໍຢາກເຫັນນະ ອີຕາທຣຳຖອນເລີຍ ຖອນທະຫານອອກເລີຍ ຖອນເລີຍ. ສັ່ງສອນຢູໂຣບຈັກບາດນີ້ ຖອນ ຖອນ ຖອນໄວໆ ຖອນໂລດ. ວ່າຊິໝັ້ນຄົງບໍ່? ຊິໄປລອດບໍ່? ເຢຍລະມັນກໍຊິຍ່ຽວອອກ ເພາະເຢຍລະມັນແລ້ວຫັ້ນນະ. ເສດຖະກິດເຄີຍກິນຢູ່ດີ ເຄີຍຢູ່ດີໄປດີ ຊິເອົາມາເຮັດທະຫານ ຊິເອົາມາເຮັດອາວຸດເບິດ. ຄົນເຢຍລະມັນກໍຊິເປັນບ້າລະ. ຄົນຝຣັ່ງເສດເຄີຍໄດ້ກິນບຳນານ ເຄີຍໄດ້ກິນແວລແຟ ຄິດຕ່າງກັນ ຍັງວ່າຄິດຕ່າງກໍບໍ່ເປັນຫຍັງ ແຕ່ວ່າລຸງກໍບອກອະທິບາຍໃຫ້ຟັງ ເວົ້າຄວາມຈິງໃຫ້ຟັງ. ຢາກເຂົ້າໃຈກໍເຂົ້າໃຈ ບໍ່ຢາກເຂົ້າໃຈກໍບໍ່ເປັນຫຍັງ ແຕ່ເວົ້າຄວາມຈິງໃຫ້ຟັງ. ເພາະຄວາມຄິດຂອງລຸງໂພລາວຕ້ານອາເມລິກາຢູ່ແລ້ວ ເຮົາກໍຮູ້ຢູ່ແລ້ວເດ້. ແຕ່ລຸງນີ້ບໍ່ໃດ ລຸງບໍ່ໄປນຳໃດ ບໍ່ເອົານຳໃດ. ອາເມລິກາເປັນປະເທດເກີດໃໝ່ ສັງເກດການຊື່ໆໄດ້ ແຕ່ລາວໄປໃຊ້ສະໝອງຄິດ ໃຊ້ສະໝອງຄິດ. ຖ້າອາເມລິກາຖອນອອກມາເດ ຖາມ ລຸງໂພຈະໄປເວົ້າຫຍັງ? ປະເທດຢູເຄຣນຄູ່ມື້ນີ້ກໍອາເມລິກາແຫຼະສົ່ງເງິນ CIA ແຫຼະສົ່ງເງິນໄປໃຫ້ຍຶດຫັ້ນນະ. ຄັນຈະໄປຕິອາເມລິກາ ກໍເຈົ້າບໍ່ມີຮອດປະເທດຢູເຄຣນ. ປະເທດຢູເຄຣນມີຄູ່ມື້ນີ້ແມ່ນອາເມລິກາໄດ້ສະໜັບສະໜູນເດ້ລຸງ. ແລະເລື່ອງຂອງເຈົ້າໄດ໋ໃນຢູໂຣບເດ້ ເລື່ອງຂອງເຈົ້າ ບ້ານເຈົ້າ ໜ້າບ້ານເຈົ້າ. ຄັນອາເມລິກາເວົ້າແບບນັ້ນເດ ເອົາແມ ແບບອັນເຢຍລະມັນຕີຝຣັ່ງຄາວນັ້ນນະ. ໂອ້ຍ ເລື່ອງຂອງເຈົ້າ ຂ້ອຍບໍ່ມາຊ່ອຍດອກ. ອາເມລິກາປະຕິເສດສາມຄັ້ງ ບໍ່ໄປຊ່ອຍອັງກິດສາມຄັ້ງ. ອັງກິດຊິຕາຍອີ່ຫຼີ ຄັນບໍ່ໄປຕາຍແທ້ໆ. ອາເມລິກາຈຳເປັນຕ້ອງໄປ ເຫັນບໍ່? ຄັນແມ່ນວ່າຍີ່ປຸ່ນບໍ່ມາຕີຮາວາຍ ບໍ່ມາເຮັດເພີລຮາເບີນະ ອາເມລິກາກໍບໍ່ໄປ. ຄັ້ງນີ້ນະ ໝາກນີ້ຜິດນະ. ຄັ້ງນີ້ຖ້າຢູໂຣບເດີນຜິດນະ ລົ້ມທັງກະດານເລີຍ ຊິບອກໃຫ້ ລົ້ມທັງກະດານເລີຍ. ບໍ່ແມ່ນເລື່ອງອື່ນ ເລື່ອງເສດຖະກິດ. ບາງຄົນວ່າອາເມລິກາຊິຕາຍ ໂອ້ໂຫ ອາເມລິກາເຂົາຊິຕາຍວ່າຊັ້ນ. ທີ່ວ່າໄອ້ໄລ່ຈັບກັນຄູ່ມື້ນີ້ຍ້ອນຫຍັງ? ທັງຢູໂຣບ ທັງອາຟຣິກາ ທັງເອເຊຍ ມາລຸມກິນອາເມລິກາ ມາຢູ່ດິນອາເມລິການີ້ ມັນຊິຕາຍຈັ່ງໃດ? ເຂົາໄລ່ຈັບຄູ່ມື້ນີ້ນະ ໄອສ໌ໄລ່ຈັບຄູ່ມື້ນີ້ ຍ້ອນຄົນຢາກມາຢູ່ອາເມລິກາ ລຸງເອີຍ ສົງຄາມນ້ຳລາຍ. ມາກຣົງເຮັດຫຍັງຜິດກັບການາດາ? ບໍ່ໄດ້ກ່ຽວກັນເລີຍ ບໍ່ໄດ້ກ່ຽວກັນເລີຍ. ລຸງໂພຖຽງປານເດັກນ້ອຍແລ້ວບາດນີ້ ຖຽງປານເດັກນ້ອຍ. ອັນນີ້ແມ່ນເຂົາຮ້ອງວ່າອ່ານ ຫຼານນີ້ອ່ານໃຫ້ຟັງ. ເຈົ້າເປັນຫຍັງຈັ່ງອັງຕິຝຣັ່ງເສດເນາະ? ບໍ່ແມ່ນອັງຕິຝຣັ່ງເສດ. ເຈົ້າໄປຖາມຄົນໃນຝຣັ່ງເສດເບິ່ງດູ ເຂົາຄິດຄືເຈົ້າບໍ່ລະ? ທ່ານປະດິດ ໄປຄິດເບິ່ງ ຄົນຝຣັ່ງເສດນະ ເຈົ້າໄປຖາມເບິ່ງ ມັນເອົາຄືເຈົ້າບໍ່ລະ? ສຽງມັນໄປທາງຂວາທາງຊ້າຍພຸ້ນ ມັນເອົານຳມາກຣົງບໍ? ນັ້ນຂ້ອຍບອກໃຫ້ພວກເຈົ້າເຫັນ ບອກເອົາບຸນເດີ ຂ້ອຍບໍ່ໄດ້ມີສ່ວນຫຍັງໃນເມືອງຝຣັ່ງ. ຖ້າເຈົ້າຍັງເຊື່ອການເມືອງແບບນີ້ນະ ການເມືອງອັງຕິອາເມລິກັນນີ້ນະ ແລ້ວຜູ້ໃດຕິເຈົ້າບໍ່ໄດ້ຫວາ? ບັດເຈົ້າຕິອາເມລິກາເດ້ຊະ ຂ້ອຍກໍເປັນປາກສຽງໃຫ້ອາເມລິກາ ເຈົ້າຊິມາປ່ຽນຂ້ອຍໄດ້ຫວາ? ການເມືອງຝຣັ່ງເສດແບບນີ້ນະ ເຈົ້າເອົານຳຫວາ? ເອົານຳຫວາ? ຖາມວ່າຊິເອົານຳຫວາ? ບໍ່ໄດ້ເຮັດຜິດບໍ? ການເມືອງຝຣັ່ງເສດພ້ອມອີຣານ ໂອເຄບໍ? ໃຫ້ເປີດອອກມາບໍ? ອັງກິດເຂົາອອກຈາກຢູໂຣບ ເຈົ້າຊິມາເອົາອັງກິດເຂົ້າໄປຮ່ວມມືເຈົ້າຕ້ານອາເມລິກາ. ຂ້ອຍວ່າບໍ່ບ້າກະເຜດແລ້ວ. ແມ່ນບໍ່ລະ ທ່ານບຸດສະດີ? ອັນນີ້ເຮົາອ່ານກັນ ບໍ່ແມ່ນເຮົາມາດ່າກັນ ບໍ່ແມ່ນເຮົາໄປຜິດກັນເດ້. ຂ້າພະເຈົ້າອ່ານໃຫ້ຟັງ ກໍເໝືອນດັ່ງເຈົ້າກໍໄປເບິ່ງຄອມເມັນເຕເຕີຂອງຝຣັ່ງເສດ ມັນອ່ານແມ້ ມັນດ່າອາເມລິກາທຸກມື້ທຸກມື້ ເຕັມປາກນ້ຳລາຍຂອງຄົນຝຣັ່ງເສດນະ. ຖາມວ່າບໍ່ໄດ້ເຮັດຜິດບໍ? ໂອ້ຍ ການເມືອງເກົ່າໆ ອັນເຊົາລຸງໂພເອີຍ ບໍ່ມາຖຽງກັນດອກ. ເຈົ້າບໍ່ທັນກິນແລ້ວເຈົ້ານະ. ຂ້ອຍຢາກເວົ້າຫຼາຍເທື່ອ ຂ້ອຍຂໍໂທດເຈົ້າມື້ກ່ອນ ມື້ນີ້ຂ້ອຍບໍ່ຂໍໂທດໃດ໋. ຄັນເຈົ້າຊີ້ໄປຫຼາຍນະ ເຈົ້າແດກໄປຫຼາຍ ເຈົ້າດັນຂ້ອຍເຂົ້າແຈ ແລ້ວຂ້ອຍເອົາຄືນໃດ໋. ຄັນເຈົ້າວ່າຝຣັ່ງເສດເຈົ້າເປັນປະຊາທິປະໄຕແຮງນັ້ນ ເຈົ້າໄປກວດສອບເບິ່ງເດີ. ເຈົ້າໄປກວດສອບເບິ່ງປະຊາທິປະໄຕເຈົ້ານັ້ນ. ນີ້ ຂ້ອຍເວົ້າຕາມຄວາມຈິງ ອ່ານໃຫ້ເຈົ້າເຫັນ ໃຫ້ເຈົ້າຕື່ນ. ທະຫານເຈົ້າເອົາໄປ 15 ຄົນ ກັບທະຫານໄປ 10,000 ໃຜຊິສູ້? ອັນນີ້ເລື່ອງກຳລັງໄດ໋ນີ້ເດ້. ອາວຸດເຈົ້າກໍບໍ່ສູ້ ທະຫານເຈົ້າກໍບໍ່ສູ້ ເສດຖະກິດເຈົ້າກໍບໍ່ສູ້ ແລ້ວເຈົ້າຊິປຸກລະດົມເຮັດເສິກລະຫວ່າງອາເມລິກາກັບຢູໂຣບນີ້ຫວາ? ເຈົ້າຊິເອົາແບບນີ້? ເຈົ້າຢູ່ປະເທດໃດເຈົ້າກໍຊິເອົາແບບນັ້ນບໍ? ຕາມໃຈເດີ ຕາມໃຈເດີລຸງໂພເດີ. ເຊີນແຊບເດີ merci beaucoup thank you very much ຄັນຊິເອົາແບບນັ້ນນະ. ອັນນີ້ເຂົາໃຊ້ແບບອ່ານ ເຂົາບໍ່ໄດ້ມາຕິເຈົ້າ ເຂົາບໍ່ໄດ້ມາໂຈມຕີເຈົ້າ ເຂົາອ່ານໃຫ້ເຈົ້າຟັງ ໃຫ້ເຈົ້າຕາສະຫວ່າງ. ທ່ານປະດິດ mon ami ປະດິດ Je vais faire comment pour que tu comprends mieux plus que ça. ເຂົາຮ້ອງວ່າຄວາມຄິດນີ້ນະ ກໍອ່ານເບິ່ງນີ້ດູ ໂລກນີ້ນະ ອ່ານເບິ່ງນີ້ດູ ມັນແຄບແທ້ບໍ່ໂລກນີ້ນະ? ອັນຝຣັ່ງນີ້ໄປຄຸ້ມຄອງໄດ້ບ່ອນໃດແດ່? ດິນແດນຂອງຝຣັ່ງເສດມັນເສຍໄປຫຼາຍບ່ອນແລ້ວດຽວນີ້ນະ. ປະເທດໃດທີ່ເປັນຫົວເມືອງຂຶ້ນຝຣັ່ງເສດ ເຂົາໄລ່ອອກເບິດ. ໃນອາຟຣິກາກໍຢູ່ບໍ່ໄດ້. ແມ່ນຫຍັງລະ? ໃຜຂຽນປະຫວັດສາດບໍ່ເວົ້າຄວາມຈິງ? ສຸດແລ້ວແຕ່ເຈົ້າຢາກເວົ້າລຸງໂພ. ປະຫວັດສາດຂອງຝຣັ່ງເສດຂ້ອຍບໍ່ໄດ້ເອົານຳເຈົ້າໃດ໋. ຂະໜາດພໍ່ລ້ຽງຂ້ອຍເປັນຝຣັ່ງ ຂ້ອຍຍັງບໍ່ເອົານຳນະ. ໃຫ້ເຈົ້າຄິດເອົານະ ວ່າມັນນ້ຳເນົ່າຂະໜາດໃດ. ມັນເນົ່າແລ້ວ. ນີ້ ຝຣັ່ງເສດມາຍຶດເກເບັກ ມາຍຶດລຸຍເຊຍນາ ອາເມລິກາຊື້ເອົາເບິດ. ອັນນີ້ກໍອັງກິດຊື້ເອົາເບິດ ສູ້ອັງກິດບໍ່ໄດ້ລຸງ. ເກເບັກທີ່ລຸງຫຼານຢູ່ນີ້ແນະ ແມ່ນອັງກິດເອົາເບິດ ຝຣັ່ງເສຍລຸງ. ຊາກ ເດີ ໂກນ ຊິມາປຸກລະດົມຄົນເກເບັກໃຫ້ລຸກສູ້. ບໍ່ ລຸງໂພລາວຢູ່ຝຣັ່ງເສດ ລາວຢູ່ຝຣັ່ງເສດ ລາວຫົວເກົ່າ ສະໄໝຝຣັ່ງເສດພຸ້ນ ຮຽນນຳຝຣັ່ງເສດກໍຫົວເກົ່າແຫຼະ. ໂລກນີ້ມັນປ່ຽນໄປແລ້ວ ມັນໄປຢູ່ບ່ອນເກົ່າແລ້ວ. ດິກຊະແນກໍປ່ຽນໄປເບິດແລ້ວ ດິກຊະແນເຂົາປ່ຽນແລ້ວ ພູມິລັດຖະສາດມັນກໍປ່ຽນແລ້ວລຸງ. ມັນປ່ຽນໄປເບິດແລ້ວ. ໃຫ້ຄິດໃໝ່ອັນນີ້ນະ ຫຼານອ່ານໃຫ້ຟັງວ່າ ຄົງສົງຄາມນ້ຳລາຍຂອງຝຣັ່ງເສດນະ ມັນບໍ່ໄດ້ກິນແລ້ວ. ມັນເປັນມານານ ກໍຍັງວ່າໂຮຈິມິນກັບຝຣັ່ງເສດສ້າງຂຶ້ນມາ ໂຄໄມນີກັບຝຣັ່ງເສດສ້າງຂຶ້ນມາ. ຫຼານເປີດໄພ້ແລ້ວຍັງບໍ່ຮູ້ຈັກວ່ານີ້ນະ. ບັກອາຍາຕຸລາໂຄໄມນີແມ່ນໃຜສ້າງ? ແມ່ນຝຣັ່ງເສດ. ບັກໂຮຈິມິນໃຜສ້າງ? ຝຣັ່ງເສດ. ບັກຂະເໝນແດງ ປອນປອດໃຜສ້າງ? ຝຣັ່ງເສດ. ບັກໄກສອນແມ່ນໃຜສ້າງ? ຝຣັ່ງເສດ. ບັກສຸວັນນະວົງໃຜສ້າງ? ຝຣັ່ງເສດ. ມັນອອກຈາກນີ້ໝົດ. ພວກເຈົ້າຍັງບໍ່ຢາກຮັບຄວາມຈິງວ່ານີ້ນາ. ຖຽງກໍຖຽງຕໍ່ໄປ ຂ້ອຍຊິຕັ້ງເວທີຖຽງເຈົ້າເບິ່ງນີ້ນະ. ດ້ວຍຄວາມນັບຖືເດີນີ້ ຖຽງນັ້ນ ບໍ່ແມ່ນເອົາໄປເຮັດສົງຄາມກັນໃດ. ເຈົ້າຊິເຂົ້າກັບເຂົາ ເຂົ້າຂ້າງໂຕເອງນະ. ເຂົ້າຂ້າງແນວບໍ່ຖືກ ເຈົ້າກໍເສັດຫັ້ນແຫຼ້ວ. ເຈົ້າວ່າຝຣັ່ງເສດໂຊຊຽລິດແລ້ວມັນຈິບຫາຍນະ. ມັນຈິບຫາຍຄູ່ມື້ນີ້ນະ ເຈົ້າກໍເບິ່ງດູ. ພວກຄົນອາຣັບເຂົ້າມາໂປຣຟິເຕ ພວກຄົນອາຟຣິກາມາໂປຣຟິເຕໃນຝຣັ່ງເສດ. ຄົນຝຣັ່ງເສດຈົນບໍ່ມີເຮືອນຢູ່ແລ້ວດຽວນີ້ນະ. ບ້ານເຊົ່າເກືອບຊິບໍ່ມີແລ້ວ ພວກເຈົ້າຍັງບໍ່ຈັກວ່ານີ້ນະ ເວົ້ານີ້ນະ. ບ້ານເຊົ່ານີ້ຫາຍາກທີ່ສຸດໃນຝຣັ່ງເສດ. ຂ້ອຍໄປພໍແຮງແລ້ວ ຂ້ອຍເປັນ 10 ເທື່ອແລ້ວຂ້ອຍໄປນະ. ພວກເຈົ້າກໍຍັງບໍ່ເອົາຢູ່ເນາະ. ຍັງບໍ່ເຂົ້າໃຈຫວາ? ດັ່ງນັ້ນ ມາກຣົງເດີນໝາກຜິດຄັ້ງນີ້ນະ. ຕອນໜຶ່ງນະຖືກສະໜັບສະໜູນຢູເຄຣນນະ, ແຕ່ການສະໜັບຢູເຄຣນຄື ມາກຣົງຄິດວ່າຕົວເອງເປັນປະທານາທິບໍດີຢູໂຣບແລ້ວດຽວນີ້ນະ. ມັນຕື່ນຕົວເອງ ຄິດວ່າເປັນປະທານາທິບໍດີຢູໂຣບແລ້ວ ມາກຣົງນັ້ນນະ. ອັນນັ້ນເລື່ອງເກົ່າ ລຸງໂພອອກກັບສະໄໝສົງຄາມນັ້ນ ແລ້ວເຂົາເຊັນກັນແລ້ວກໍແລ້ວໄປນະ, ບໍ່ແມ່ນເອົາຕົວນັ້ນມາໃຊ້ບໍ່ໄດ້ລູກດອກ, ຕົວນັ້ນບໍ່ໄດ້ກິນດອກລຸງ. ແລ້ວມັນກໍບໍ່ໄດ້ມາໃຫ້ ມັນບໍ່ທຳໃຫ້ຫຼານມີຄວາມສຸກນຳສັນຍາອັນນັ້ນດອກເດີ. ຄູ່ມື້ນີ້ ອັນເວົ້າເລື່ອງເອກະລາດ ເວົ້າເລື່ອງຫຍັງຫັ້ນນະ, ຂ້ອຍບໍ່ໄດ້ມີເອກະລາດແລ້ວ. ຂ້ອຍມາຢູ່ການາດາພີ້ ຂ້ອຍບໍ່ໄດ້ເຊັນຫຍັງນຳເຂົາ, ຂ້ອຍກໍມາຢູ່ການາດາໄດ້. ເຈົ້າຄືກັນ, ເຈົ້າກໍມາຢູ່ຝຣັ່ງເສດ, ເຈົ້າບໍ່ໄດ້ປົກປ້ອງສັນຍານັ້ນແລ້ວ ລຸງໂພ. ເຈົ້າລືມຊະ, ລືມຊະສັນຍານັ້ນນະ. ເຈົ້າບໍ່ເລົ່າມາໃຫ້ມັນເປື້ອນຫູເປື້ອນຕາ, ເຈົ້າບໍ່ໃຫ້ມັນຫົກຕາດອກ. ເຈ້ຍນັ້ນເຈົ້າບໍ່ຕ້ອງເອົາມາເວົ້າ. ເຈົ້າຊິໄປສູ້ກັບລາວແດງ ຖ້າເຈົ້າວົນຢູ່ໃນໜອງຫັ້ນນະ, ໃນອ່າງຫັ້ນນະ, ຊາດໜ້າອີກບາຍໆພຸ້ນແຫຼະ. ຄັນເຈົ້າຍັງບໍ່ເຫັນຄວາມຈິງນະ, ຂະໜາດລາວແດງມັນຍັງຫຼິ້ນການເມືອງເກັ່ງກວ່ານັ້ນອີກ. ແມ່ນ ມັກ ລຸກ ເມລັງຊົງ qui anti France, ce n'est pas nous. Mais il a envahi la France, mon ami. Tu ne vois pas alentour de toi? Est-ce que tu penses la France protège l'intérêt français? ຄິດເບິ່ງ, ອອກຈາກເຮືອນແລ້ວມານັ່ງຄິດເບິ່ງ, ໄປນັ່ງຄິດເບິ່ງທີ່ເວົ້ານີ້ນະ. ບໍ່ແມ່ນວ່າເຈົ້າເປັນຝຣັ່ງແລ້ວຂ້ອຍໂຈມຕີເຈົ້າ, ບໍ່ແມ່ນໃດ໋. No, no, no. ຂ້ອຍເປັນຄົນອ່ານ, ຂ້ອຍບໍ່ໄດ້ເປັນຄົນມາ, ຂ້ອຍບໍ່ໄດ້ເປັນຄົນຝຣັ່ງ, ຂ້ອຍບໍ່ໄດ້ເປັນຄົນອີ່ຫຍັງ, ຂ້ອຍເປັນຄົນອາເມລິກາ, ຂ້ອຍເປັນຄົນອ່ານ, ຄົນສະໝອງອ່ານ, ຂ້ອຍເປັນຄົນລຽກ la vérité, la réalité ທີ່ມັນກຳລັງເປັນນີ້ນະ. ກອງແລກກັບຝຣັ່ງເສດສ້າງຂຶ້ນມາແມ່ນ ທຸກສິ່ງທຸກຢ່າງຂະຫຍະຂອງການຕໍ່ສູ້ ຂອງການບິດເບືອນນີ້ນະ ແມ່ນຝຣັ່ງເສດສ້າງຂຶ້ນມາເພື່ອອຳນາດຕົວເອງ.